ຫຼະພີ່ນ້ອງເອີຍ ສະພາບເຂົ້ານາຊ່ວງນີ້ທ່ານຜູ້ຊົມເອີຍ ເຂົ້ານາກຳລັງຂຶ້ນຂຽວພີ່ນ້ອງເອີຍ ກໍມີບາງໄຮ່ກໍບໍ່ປານໃດຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າແລ້ວລຽບຮ້ອຍທ່ານຜູ້ຊົມເອີຍ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວກໍໄດ້ມາໄຮ່ມານາອີກແລ້ວທ່ານຜູ້ຊົມເອີຍ ໄດ້ມາໄຮ່ມານາ ມາເບິ່ງເຂົ້າໄຮ່ເຂົ້ານາພີ່ນ້ອງເອີຍ ມາຫວ່ານປຸຍ ມາໃສ່ຝຸ່ນຢູ່ນາພີ່ນ້ອງເອີຍ. ພີ້ແຫຼະ ບັນຍາກາດຍາມສວຍລະທ່ານຜູ້ຊົມເອີຍ ປະມານໄດ້ 8-9 ໂມງທ່ານຜູ້ຊົມເອີຍ. ພີ້ແຫຼະ ເຂົ້າໄຮ່ເຂົ້ານາກຳລັງຂຶ້ນຂຽວພີ່ນ້ອງເອີຍ ກຳລັງຂຶ້ນຂຽວແລ້ວພີ່ນ້ອງເອີຍ ຫຼັງຈາກໄດ້ດຳສຳເລັດຜ່ານໄປຫາກະ 4-5 ວັນພີ່ນ້ອງເອີຍ. ພີ້ແຫຼະ ເພາະວ່າເຮົາດຳບໍ່ແລ້ວງ່າຍເດ້ພີ່ນ້ອງເອີຍ ໂຕດຳກ່ອນມັນກໍຂຶ້ນຂຽວກ່ອນທ່ານຜູ້ຊົມເອີຍ ດຳຫຼັງກະ ມັນກະຄ່ອຍຂຶ້ນຂຽວນຳຫຼັງທ່ານຜູ້ຊົມເອີຍ. ນີ້ແຫຼະ ບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ມື້ນີ້ກະລົມພັດເຢັນຈ້ອຍໆ ທ່ານຜູ້ຊົມເອີຍ. ເບິ່ງສະພາບດິນຟ້າອາກາດກໍຄືວ່າ ມັນຂຶ້ນສູງແດ່ຈັກໜ້ອຍພີ່ນ້ອງເອີຍ ບໍ່ຮູ້ວ່າມັນຊິມີຝົນຕົກລົງມາອີກຫຼືບໍ່ທ່ານຜູ້ຊົມເອີຍ. ພີ້ແຫຼະ ພາບບັນຍາກາດຕາມທົ່ງໄຮ່ທົ່ງນາທ່ານຜູ້ຊົມເອີຍ ກະເຂົ້ານາກຳລັງຂຶ້ນຂຽວພີ່ນ້ອງເອີຍ ກຳລັງຂຶ້ນຂຽວ ຫາກະໄດ້ສຳເລັດກະບໍ່ນານມານີ້ທ່ານຜູ້ຊົມເອີຍ. ທີ່ໜ້າຈະປະມານໄດ້ 10 ປາຍວັນພີ່ນ້ອງເອີຍ 10 ປາຍວັນແຫຼະ ທີ່ເຮົາໄດ້ປັກດຳໂຕກ່ອນໆ ພີ່ນ້ອງເອີຍ ໜ້າຈະປະມານໄດ້ 15 ມື້ພີ່ນ້ອງເອີຍ 15-16 ມື້ພີ່ນ້ອງເອີຍ. ນີ້ແຫຼະ ຂຶ້ນຂຽວແລ້ວພີ່ນ້ອງເອີຍ ເບື້ອງນີ້ແມ່ນດຳກ່ອນທ່ານຜູ້ຊົມເອີຍ. ນີ້ເດີພີ່ນ້ອງເອີຍ ກະຫ່າງພີ່ນ້ອງເອີຍ ທາງນານ້ອຍບ່າວລາວນີ້ ດຳບໍ່ໄດ້ດຳຖີ່ເດ້ພີ່ນ້ອງເອີຍ ທາງນີ້ດຳຫ່າງພີ່ນ້ອງເອີຍ. ພີ້ແຫຼະ ເຮົາກະສາມາດເບິ່ງຈົນເຫັນດິນໄດ້ທ່ານຜູ້ຊົມເອີຍ ກະໜ້າຈະປະມານ 15 ຫຼືວ່າຫາ 20 ເຊັນພີ່ນ້ອງເອີຍ ໄລຍະຫ່າງຈາກກໍໜຶ່ງໄປຫາອີກກໍໜຶ່ງທ່ານຜູ້ຊົມເອີຍ ໜ້າຈະປະມານໄດ້ 20 ເຊັນທ່ານຜູ້ຊົມເອີຍ 20 ຫຼືວ່າ 15 18 19 ນີ້ແຫຼະພີ່ນ້ອງເອີຍ ໄລຍະຫ່າງ ໂຕຫ່າງອີ່ຫຼີກະໄດ້ເກືອບ 30 ຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ມື້ນີ້ກະໄດ້ມາໃສ່ຝຸ່ນໄຮ່ຝຸ່ນນາພີ່ນ້ອງເອີຍ ກະຊິໄດ້ປິ່ນກອງຫຼັງໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມນຳກັນພີ່ນ້ອງເອີຍ ພາບບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ. ໄປພີ່ນ້ອງ ນີ້ແຫຼະທ່ານຜູ້ຊົມເອີຍ ກະບັນຍາກາດຕາມທົ່ງນາພີ່ນ້ອງເອີຍ ເຂົ້ານາກະຂຽວແດ່ຈັກໜ້ອຍພີ່ນ້ອງເອີຍ ຊິວ່າງາມກະບໍ່ງາມພີ່ນ້ອງເອີຍ. ກະມື້ນີ້ກະໄດ້ເລີ່ມໃສ່ປຸຍໃສ່ຝຸ່ນພີ່ນ້ອງເອີຍ ເພື່ອໃຫ້ມັນແບບວ່າມັນທ່ວງມັນທັນຫັ້ນແຫຼະ ມັນແຕກກົກແຕກກໍໄດ້ໄວພີ່ນ້ອງເອີຍ ຊ່ວງຟ້າຝົນຊົນລະທາ ຢ່າຕອນມັນບໍ່ຕົກຫັ້ນແຫຼະພີ່ນ້ອງເອີຍ ຊິໄດ້ຫວ່ານປຸຍໃສ່ພີ່ນ້ອງເອີຍ. ປີກາຍນີ້ຈົນໄດ້ເດືອນໜຶ່ງເດືອນປາຍພີ່ນ້ອງເອີຍ ຈຶ່ງໄດ້ຫວ່ານປຸຍໃສ່ ເພາະວ່າເນື່ອງຈາກວ່າມີຝົນຟ້າອາກາດ ແລະ ຕົກມາປະຈຳພີ່ນ້ອງເອີຍ ກະເຮັດໃຫ້ບໍ່ໄດ້ຫວ່ານປຸຍງ່າຍທ່ານຜູ້ຊົມເອີຍ. ແຕ່ວ່າມື້ນີ້ກໍບໍ່ຮູ້ວ່າຊິຫວ່ານຕອນເຊົ້າ ມັນຕົກຕອນແລງຫຼືບໍ່ ກໍບໍ່ແນ່ໃຈພີ່ນ້ອງເອີຍ ກໍສ່ຽງໂຊກສ່ຽງຊີເອົາຫັ້ນແຫຼະທ່ານຜູ້ຊົມເອີຍ. ມາກັບສາວຫຼ້າພີ່ນ້ອງເອີຍ ສາວຫຼ້າເພິ່ນກໍໄດ້ກະກຽມແຫຼະ ໄດ້ກຽມຫວ່ານປຸຍໃສ່ທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ມາຕິດຕາມຮັບຊົມຕື່ມທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ກໍຖືວ່າພວກເຮົາໄດ້ຫວ່ານຝຸ່ນ ຫຼືວ່າຫວ່ານປຸຍໃສ່ ອັນນັ້ນສີສູດກະປົນເອງພີ່ນ້ອງເອີຍ ເພາະວ່າມັນເປັນດິນຊາຍແກມຕົມເດ້ພີ່ນ້ອງເອີຍ ກະໃສ່ຝຸ່ນສູດອັນນີ້ພີ່ນ້ອງເອີຍ 16-20-0 ກັບ 46-00 ທ່ານຜູ້ຊົມເອີຍ. ພີ້ແຫຼະ ມັນເປັນປຸຍທີ່ເຮົາປະສົມກັນເອງທ່ານຜູ້ຊົມເອີຍ. ຕອນນີ້ກໍຫວ່ານແລ້ວພີ່ນ້ອງ. ບັນຍາກາດທ່ານຜູ້ຊົມເອີຍ ໂຄດດີຄັກທ່ານຜູ້ຊົມ. ມື້ນີ້ອາກາດ ທ້ອງຟ້າອາກາດກໍຖືວ່າແຈ່ມໃສແດ່ພີ່ນ້ອງເອີຍ ມີເມກມີໝອກບາງເລັກນ້ອຍທ່ານຜູ້ຊົມເອີຍ. ກະທີ່ດີກວ່ານັ້ນກໍຄືວ່າມີລົມພັດເຢັນແຮງພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າຫວ່ານປຸຍແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ຍັງແຕ່ຊິໄດ້ເຕີມເກືອອີກທ່ານຜູ້ຊົມເອີຍ ເພາະວ່າເນື່ອງຈາກວ່າດິນມັນແຂງຫຼາຍທ່ານຜູ້ຊົມເອີຍ ເຮົາຈຶ່ງຊິໄດ້ຫວ່ານເກືອລົງໃສ່ອີກທ່ານຜູ້ຊົມເອີຍ. ແຕ່ບໍ່ຮູ້ວ່າມັນຊິເປັນຈັ່ງໃດທ່ານຜູ້ຊົມເອີຍ ບໍ່ແນ່ໃຈວ່າມັນຊິ ອັນນັ້ນ ຢ້ານເຂົ້າມັນຊິຕາຍຫຼືບໍ່ທ່ານຜູ້ຊົມເອີຍ ເພາະວ່າຫວ່ານປຸຍແດ່ ຫວ່ານເກືອແດ່ທ່ານຜູ້ຊົມເອີຍ ຢ້ານວ່າມັນຊິ ແປວ່າມັນຊິເຄັມເກີນໄປຫຼືບໍ່ທ່ານຜູ້ຊົມເອີຍ ກໍບໍ່ແນ່ໃຈພີ່ນ້ອງເອີຍ. ກໍເປັນຄັ້ງແລກທ່ານຜູ້ຊົມເອີຍ ທີ່ພວກເຮົາຊິໄດ້ຫວ່ານປຸຍພ້ອມກັບຫວ່ານເກືອພີ່ນ້ອງເອີຍ. ມາເບິ່ງຜົນຕອບຮັບວ່າຈະເປັນຈັ່ງໃດເນາະພີ່ນ້ອງເອີຍ. ປີນີ້ເຂົ້ານາປະມານນີ້ທ່ານຜູ້ຊົມເອີຍ. ຫວ່ານປຸຍນີ້ແລ້ວລຽບຮ້ອຍພີ່ນ້ອງເອີຍ ຍັງແຕ່ເກືອ ເກືອກໍຊາວຫຼ້າເພິ່ນໄດ້ຫວ່ານເຕີມແລ້ວພີ່ນ້ອງເອີຍ. ກະຈັກໜ້ອຍນ້ອຍບ່າວລາວກໍຊິໄດ້ໄປຊ່ວຍທ່ານຜູ້ຊົມ. ມາພີ່ນ້ອງເອີຍ ຕອນນີ້ກໍຊິໄດ້ໄປເລາະທົ່ງພີ່ນ້ອງເອີຍ ຫວ່ານເກືອພີ່ນ້ອງເອີຍ ຫວ່ານເກືອ ຫວ່ານປຸຍຕໍ່ທ່ານຜູ້ຊົມເອີຍ. ປຸຍກໍຖືວ່າແລ້ວພີ່ນ້ອງ ຍັງແຕ່ເກືອຊິໄດ້ຫວ່ານຕື່ມທ່ານຜູ້ຊົມເອີຍ. ບໍ່ແນ່ໃຈວ່າມັນຊິເປັນຈັ່ງໃດພີ່ນ້ອງເອີຍ ວ່າຜົນຕອບຮັບມັນຈະ ຢ້ານແຕ່ເຂົ້າຕາຍຢ່າງດຽວແຫຼະພີ່ນ້ອງເອີຍ ເພາະວ່າມັນຊິເຄັມໂພດຫຼືບໍ່ພີ່ນ້ອງ. 20 ຖົງທ່ານຜູ້ຊົມເອີຍ ເກືອ. ບັນຍາກາດຍາມທ່ຽງພີ່ນ້ອງເອີຍ 12 ໂມງພີ່ນ້ອງເອີຍ ຕອນນີ້. ນີ້ແຫຼະ ລົມພັດເຢັນໆ ພີ່ນ້ອງເອີຍ. ມື້ນີ້ບໍ່ຮ້ອນບໍ່ໜາວ ເຢັນສະບາຍພີ່ນ້ອງເອີຍ. ນີ້ ນີ້ແຫຼະ ຊາວລາວເພິ່ນໄດ້ຫວ່ານເກືອພີ່ນ້ອງເອີຍ ຫຼາຍໄຮ່ເຕີບທ່ານຜູ້ຊົມເອີຍ. ທາງນີ້ ນີ້ແຫຼະພີ່ນ້ອງເອີຍ ສະພາບເຂົ້ານາຊ່ວງນີ້ທ່ານຜູ້ຊົມເອີຍ. ເຂົ້ານາກຳລັງຂຶ້ນຂຽວພີ່ນ້ອງເອີຍ ກໍມີບາງໄຮ່ກໍບໍ່ປານໃດຫັ້ນແຫຼະພີ່ນ້ອງເອີຍ ບໍ່ງາມ. ໂຕງາມໂຕບໍ່ງາມແດ່ພີ່ນ້ອງເອີຍ 10 ປາຍວັນ ກໍປະມານນີ້ພີ່ນ້ອງເອີຍ ເຄິ່ງເດືອນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າແລ້ວລຽບຮ້ອຍທ່ານຜູ້ຊົມເອີຍ. ແຕ່ວ່າມາເບິ່ງທ້ອງຟ້າ ທ້ອງຟ້ານີ້ມືດມົວອີກແລ້ວພີ່ນ້ອງເອີຍ. ກໍບໍ່ຮູ້ວ່າຊິໄດ້ຫວ່ານປຸຍປະຫຼືບໍ່ທ່ານຜູ້ຊົມເອີຍ. ກະລວມໆໜ້າຈະປະມານໄດ້ເກືອບສອບໜຶ່ງແຫຼະພີ່ນ້ອງເອີຍ ທີ່ພວກເຮົາໄດ້ເອົາປຸຍມາຫວ່ານມາໃສ່ນາມື້ນີ້ທ່ານຜູ້ຊົມເອີຍ. ແຕ່ຍັງບໍ່ທັນໄດ້ເບິດພີ່ນ້ອງເອີຍ ບໍ່ທັນໄດ້ເບິດນາ ໃສ່ໄດ້ເບື້ອງໜຶ່ງພີ່ນ້ອງເອີຍ ສອງແຖວທ່ານຜູ້ຊົມເອີຍ. ຍັງອີກເບື້ອງນັ້ນພີ່ນ້ອງເອີຍ ຍັງຫຼາຍເຕີບທ່ານຜູ້ຊົມ ຍັງບໍ່ທັນໄດ້ໃສ່. ກໍບໍ່ຮູ້ວ່າມັນຊິມີຝົນຕົກຫຼືບໍ່ພີ່ນ້ອງເອີຍ ມື້ນີ້ ຫຼືວ່າຕອນແລງ. ຖ້າວ່າບໍ່ຕົກກໍຍັງໄຄແດ່ພີ່ນ້ອງເອີຍ ຖ້າວ່າຝົນຕົກນີ້ ໂອ້ຍ ໄດ້ຖິ້ມປຸຍລ້າໆແລ້ວທ່ານຜູ້ຊົມເອີຍ. ບັນຍາກາດຍາມບ່າຍແຫຼະທ່ານຜູ້ຊົມເອີຍ ຄາວດຽວກໍຖືວ່າໝົດໂມງໝົດຍາມໄວວາທ່ານຜູ້ຊົມເອີຍ.